ໃນຊ່ວງພາວະທີ່ຕະຫຼາດຜັນຜວນ ເຮັດແນວໃດກະຖືວ່າກົດຊື້ອອກຂາຍ ກົດຂາຍອອກຊື້. ສະພາວະຕະຫຼາດແນວນີ້ນີ້ເນາະ ຄວນເທຣດແນວໃດດີ ນຳໃຊ້ເທັກນິກໃດດີ ຫຼືວ່າຄວນເທຣດໃນຊ່ວງໃດດີ? ດຽວໃນວິດີໂອນີ້ເຮົາມີຄຳຕອບ. ໂອເຄ ສະບາຍດີທຸກໆຄົນເນາະ, ຕອນນີ້ທຸກຄົນກຳລັງຢູ່ໃນຊ່ອງຂອງ DMN ເພັດ ແລະກະຢູ່ກັບຂ້ອຍ DMN ເພັດເນາະ. ຂ້ອຍເປັນເທຣດເດີເນາະ ທີ່ເທຣດໃນ Binary Option ມາ 5 ປີ, ປີນີ້ເຂົ້າປີທີ 6 ເນາະ. ເຊິ່ງຊ່ວງນີ້ຢ່າງທີ່ທຸກຄົນຮູ້ເລີຍ ຢ່າງທີ່ທຸກຄົນເຫັນກັນຢູ່ຕອນນີ້ເນາະ ວ່າສະພາວະຕະຫຼາດນີ້ຄ່ອນຂ້າງທີ່ແບບ ເຂົາເອີ້ນວ່າມັນຄ່ອນຂ້າງທີ່ຈະມີຄວາມຜັນຜວນສູງເນາະ, ເພາະວ່າ BTC ຈາກ 100,000 ຕອນນີ້ລົງມາ 80,000 ເນາະ, ກະເລີຍວ່າອາດຈະເຮັດໃຫ້ສະພາວະຕະຫຼາດນັ້ນມີຄວາມຜັນຜວນເນາະ. ແລ້ວໃນມື້ນີ້ນີ້ ສິ່ງທີ່ຂ້ອຍຈະແນະນຳທຸກຄົນກ່ອນເລີຍທີ່ເຮົາຈະໄປເທຣດ ຫຼືວ່າໄປຮູ້ຈັກເຄື່ອງໄມ້ເຄື່ອງມືໃນການເທຣດມື້ນີ້ນີ້ ຂ້ອຍຢາກແນະນຳໃຫ້ທຸກຄົນກ່ອນເລີຍວ່າ ຈະເທຣດໃນຊ່ວງໃດດີ ຄືຂ້ອຍຈະເນັ້ນໃຫ້ທຸກຄົນເນາະ ເທຣດໃນຊ່ວງທີ່ມັນເປັນເທຣນ ຄືໃນບໍລິເວນແນວນີ້ຢ່າງເປັນຕົ້ນເນາະ ເຫັນບໍ່? ຊ່ວງທີ່ຕະຫຼາດມັນເປັນເທຣນເນາະ ແນວໂນ້ມມັນເປັນເທຣນຂາຂຶ້ນ ຫຼືຝັ່ງຂາລົງເນາະ ໃຫ້ແຕ່ລະຄົນນີ້ເບິ່ງແລ້ວກະເທຣດໃນຊ່ວງພາວະ ຫຼືວ່າສະພາວະຕະຫຼາດທີ່ເປັນປະມານນີ້ເນາະ ເຂົ້າເທຣດ. ແລ້ວເຮົາຈະຮູ້ໄດ້ຈັ່ງໃດ ເຮົາຈະເບິ່ງໄດ້ຈັ່ງໃດວ່າໂຕນີ້ມັນເປັນເທຣນ ມັນບໍ່ເປັນເທຣນ? ນີ້ມັນຈະເປັນຄຳຖາມຕໍ່ມາທີ່ແຕ່ລະຄົນຊິຖາມເນາະ. ເຊິ່ງເຄື່ອງມືທີ່ຂ້ອຍຈະໃຊ້ໃນມື້ນີ້ຈະມີຢູ່ສອງໂຕເນາະ ກະຄື EMA 5 ແລະກະເມັດໄຂ່ປານັ້ນເອງເນາະ. ໂຕນີ້ນີ້ເຫັນບໍ່ທຸກຄົນ ສັງເກດ ເຮົາຈະເລີ່ມຈາກໂຕຝັ່ງໃນສ່ວນຂອງ EMA ເນາະ ເສັ້ນສີຂາວໆໂຕນີ້ເຫັນບໍ່ທຸກຄົນເນາະ ສັງເກດເບິ່ງເດີ. ເວລາທີ່ລາຄາເນາະ ຫຼືວ່າແທ່ງທຽນເນີ້ຍ ມັນຢູ່ໃຕ້ EMA 5 ແນວໂນ້ມ ແລະກະທິດທາງຂອງມັນຈະມີໂອກາດເປັນເທຣນຝັ່ງຂາຍຫຼາຍກ່ອນ. ແຕ່ຖ້າໃນເມື່ອທີ່ມັນລອຍເໜືອເສັ້ນເນາະ ເປັນແທ່ງສີຂຽວລອຍເໜືອເສັ້ນ EMA 5 ແນວໂນ້ມຂອງເທຣນມັກຈະໄປໃນທິດທາງຂອງຝັ່ງຊື້ນັ້ນເອງເນາະ ມັນແນວໂນ້ມຈະເປັນຂອງທາງເທຣນຂາຂຶ້ນນັ້ນເອງ. ແລະເມັດໄຂ່ປາກໍຄືກັນ ເມັດໄຂ່ປາມັນເວລາທີ່ມັນຢູ່ທາງເທິງ ແນວໂນ້ມຂອງຕະຫຼາດເນາະ ສະພາວະຕະຫຼາດຈະເປັນໃນສ່ວນຂອງເທຣນຂາລົງຫຼາຍກ່ອນ. ແລະໃນເມື່ອທີ່ມັນຢູ່ໃຕ້ເນາະ ມັນຢູ່ໃຕ້ແທ່ງທຽນເນາະ ເມັດໄຂ່ປາໂຕນີ້ແນວໂນ້ມຈະເປັນເທຣນຂອງຝັ່ງຂາຂຶ້ນຫຼາຍກ່ອນ. ແລ້ວ ເຮີ້ຍ ອິນດິເຄເຕີນີ້ຕັ້ງຄ່າຈັ່ງໃດເນາະ ອິນດິເຄເຕີນີ້ເອົາມາຈັ່ງໃດເນາະ? ດຽວມາເລີ່ມກັນເລີຍ ໃນໂທລະສັບ ໃນຄອມພິວເຕີ ທຸກຢ່າງເຮັດຄືກັນເລີຍເດີເນາະ. ໃຫ້ທຸກຄົນເຂົ້າມາຢູ່ຄຳວ່າອິນດິເຄເຕີ ຫຼັງຈາກນັ້ນໃຫ້ພິມເລີຍເນາະ PA ເນາະ PA RA PA ແລ້ວມັນກໍຈະຂຶ້ນເລີຍ ມີແຕ່ໂຕດຽວເທົ່ານັ້ນເນາະ ກໍຄືໂຕພາຣາໂບລິກຊາດໂຕນີ້ເນາະ. ໂອເຄ ເຮົາກໍຈິ້ມໄປ ຫຼັງຈາກນັ້ນເຮົາກໍພິມ EMA ເນາະ ເຮົາຈະເຫັນ Moving Average ເນາະ ໂຕນີ້ເຮົາກໍຈິເຂົ້າໄປບາດໜຶ່ງເນາະ. ໂອເຄ ເຮົາກໍຈະໄດ້ອິນດິເຄເຕີມາຢູ່ສອງໂຕແລ້ວ ແຕ່ຂ້ອຍຮູ້ສຶກວ່າມັນຍັງບໍ່ງາມ ມັນຍັງບໍ່ເປັນຕາເບິ່ງປານໃດເນາະ. ແລ້ວກໍເຮົາຈະໄປຕັ້ງຄ່າກັນເນາະ ເລີ່ມຈາກເມັດໄຂ່ປາເນາະ ເຮົາຈິ້ມເຂົ້າໄປຢູ່ນີ້ບາດໜຶ່ງ ແລ້ວເຮົາກໍກົດການຕັ້ງຄ່າເນາະ. ຫຼັງຈາກນັ້ນມາປ່ຽນຄ່າຢູ່ເຄິ່ງກາງນີ້ໃຫ້ມັນເປັນເລກ 4 ເນາະ. ຂອງໃຜທຳອິດຖ້າມັນຢູ່ສະໄຕເນາະ ໃຫ້ຍ້າຍມາເປັນອິນພຸດເດີ ນີ້ ຍ້າຍມາເປັນໂຕນີ້ແລ້ວກໍປ່ຽນເນາະ. ຫຼັງຈາກນັ້ນຂ້ອຍຈະຍ້າຍມາຢູ່ທີ່ຄຳວ່າສະໄຕເນາະ ປ່ຽນມາເປັນສີຂາວ ແລ້ວກໍປັບຂະໜາດມາເປັນອັນທີສອງເນາະ ເພື່ອໃຫ້ມັນເຫັນໄດ້ຊັດເນາະ. ໂອເຄ ຫຼັງຈາກນັ້ນມາຢູ່ທີ່ EMA 5 ເນາະ ກົດຮູບຟັນເຟືອງ ຫຼືຮູບການຕັ້ງຄ່າຄືເກົ່າເນາະ. ຖ້າໃຜຢູ່ຄຳວ່າສະໄຕເນາະ ໃຫ້ຍ້າຍມາເປັນອິນພຸດ ປຶບ ຫຼັງຈາກນັ້ນເຮົາມາປ່ຽນເນາະ ອັນນີ້ມາເປັນເລກ 5 ອັນນີ້ກໍມາເປັນ EMA ເນາະ ແລ້ວກໍອັນນີ້ກໍມາເປັນເລກ 5 ເດີເນາະ. ຫຼັງຈາກນັ້ນໃຫ້ເຮົາມາທີ່ຄຳວ່າສະໄຕຄືເກົ່າ ແລ້ວເຂົ້າໄປທີ່ສີເນາະ. ໂອເຄ ຂ້ອຍຈະປັບຂະໜາດປະມານນີ້ເນາະ ສຳລັບການຕັ້ງຄ່າ ສຳລັບຂອງ DMN ເພັດຈະເປັນປະມານນີ້. ແລ້ວບັດນີ້ເຮົາກໍຈະມາເບິ່ງນຳກັນເນາະວ່າ ໂອເຄ ສຳລັບ BTC ຊ່ວງນີ້ມັນເຂົ້າໄດ້ຫຼືບໍ່ເນາະ. ເງື່ອນໄຂຂອງຂ້ອຍກໍຄື ໜຶ່ງ ຈະຕ້ອງມີແທ່ງທຽນລອຍ ສົມມຸດວ່າພາຣາໂບລິກຊາເນາະ ຢູ່ທາງລຸ່ມ ແທ່ງທຽນຈະລອຍເໜືອເສັ້ນຂອງຕົວ EMA ເນາະ ເຮົາຈະທຳການຊື້ເນາະ. ແຕ່ວ່າຖ້າມັນກົງກັນຂ້າມເນາະ ນີ້ຄືຕົວນີ້ ອໍເດີລ່າສຸດນີ້ເລີຍເນາະທຸກຄົນ ພາຣາໂບລິກຊາເນາະ ເອົາ ຣີເຟຣຊເນາະ ທຳການຍ້າຍມາຢູ່ເທິງເນາະ ແທ່ງທຽນເລີ່ມຕັດມາຢູ່ທາງລຸ່ມເນາະ. ສຳລັບອໍເດີນີ້ຂ້ອຍຈະຕາມຂາຍເນາະ ຫຼືວ່າຂ້ອຍຈະກົດເຊລໜ້ອຍໜຶ່ງເນາະ ສຳລັບຕົວນີ້. ໂອເຄ ມາເບິ່ງນຳກັນເນາະ. ອີກຢ່າງ ຕໍ່ໃຫ້ທຸກຄົນຈະເທຣດ ທຸກຄົນຈະວ່າຕົວເອງເທຣດເກັ່ງ ເທຣດວິນຕິດໆໆ ສ່ຳໃດກໍແຕ່ເນາະ ສຸດທ້າຍຖ້າທຸກຄົນບໍລິຫານເງິນບໍ່ເປັນ ຈະຈົບຢູ່ທີ່ການຂາດທຶນສະເໝີ. ເພາະສະນັ້ນວິທີຂອງຂ້ອຍເນາະ ຂ້ອຍຈະແກ້ດ້ວຍການບໍລິຫານເງິນ ເພີ່ມຄວາມແມ່ນຍຳໃຫ້ກັບເທັກນິກຂອງເຮົາດ້ວຍການ Money Management ເນາະ. ຂ້ອຍຈະເດີນເງິນໄປຢູ່ທີ່ 10 20 40 ແລ້ວກໍ 80. ຖ້າກໍລະນີສີ່ໄມ້ເນາະ ຂ້ອຍເຂົ້າບໍ່ໄດ້ ຂ້ອຍຈະຢຸດເນາະ. ໂອເຄ ວິນແລ້ວໄດ໋ທຸກຄົນເນາະ ວິນແລ້ວໜຶ່ງໄມ້ເນາະ. ໂອເຄ ແລະນີ້ກໍຈະເປັນເທັກນິກທີ່ຂ້ອຍເອົາມາແບ່ງປັນງ່າຍໆເນາະ. ຢາກໃຫ້ແຕ່ລະຄົນລອງເອົາບັນຊີເດໂມ ຫຼືເອົາບັນຊີທົດລອງໄປຊ້ອມນຳໃຊ້ກ່ອນ. ບໍ່ຟ້າວນຳໃຊ້ບັນຊີຈິງ ທັງໆທີ່ຍັງບໍ່ທັນໄດ້ເຂົ້າໃຈຫຍັງເດີ. ໄປລອງຜິດລອງຖືກເນາະ ສາມາດປັບໃຊ້ໄດ້ສຳລັບເທັກນິກຂອງຂ້ອຍເນາະ. ຕົວນີ້ຍັງບໍ່ເວີກປານໃດ ເຮົາສາມາດໄປເພີ່ມໃຫ້ມັນດີຂຶ້ນ ດີຂຶ້ນໄປເລື້ອຍໆໄດ້. ສຳລັບວິດີໂອນີ້ກະມີແຕ່ຄຳແນະນຳ ຄຳເວົ້າຄຳຈາໃດທີ່ຂ້ອຍເວົ້າໄປອາດຈະບໍ່ສຸພາບ ອາດຈະບໍ່ເຂົ້າຫູຕົວໃດ ຝາກຖິ້ມໄວ້ໃນວິດີໂອນີ້ເນາະ. ເອົາແຕ່ຄຳເວົ້າຄຳຈາດີໆ ຫຼືວ່າເອົາແຕ່ຄວາມຮູ້ເນື້ອຫາດີໆກັບໄປເນາະ. ສຳລັບວິດີໂອນີ້ຂ້ອຍກະຂໍແຕ່ກົດໄລ ກົດແຊເນາະ ຫຼືວ່າຄອມເມັນກໍໄດ້ ໂອເຄເນາະ. ເທັກນິກ EMA 5 ບວກໄຂ່ປາກໍໄດ້ເນາະ ຄອມເມັນມາເພື່ອເປັນກຳລັງໃຈໃຫ້ຂ້ອຍໃນການເຮັດວິດີໂອຖັດໄປເນາະ. ສຳລັບວິດີໂອນີ້ ຂ້ອຍກະຝາກໄວ້ແຕ່ສິ່ງດີໆເນາະ ເອົາແຕ່ສິ່ງດີໆກັບໄປເນາະ. ແລ້ວເຈີກັນໃນຄລິບວິດີໂອຖັດໄປເນາະ.